ສະບາຍດີເນາະ ສະບາຍດີ ສະບາຍດີລູກຄ້າໝົດທຸກຄົນເນາະ ຫຼືວ່າ FC ເຮົາເນາະ FC ທາງຮ້ານເຮົາໝົດທຸກຄົນເນາະ ທີ່ວ່າມັກກ່ຽວກັບປືນລົມເນາະ ມັກກ່ຽວກັບການເດີນປ່າເນາະ. ມື້ນີ້ທາງຮ້ານເຮົາກໍຊິມາແນະນຳເນາະ ມາແນະນຳກ່ຽວກັບເລື່ອງປືນລົມແດ່ເນາະ. ກ່ອນອື່ນໝົດກໍທາງຮ້ານຊິອະທິບາຍກ່ຽວກັບການທີ່ບໍລິການຮ້ານເນາະ ກ່ຽວກັບການບໍລິການກ່ຽວກັບເຄື່ອງນີ້ເນາະ ຫຼືວ່າບໍລິການທາງຮ້ານເຮົາເນາະ ວ່າມັນມີແນວໃດແດ່ ມີແນວໃດແດ່ເນາະ. ສຳລັບການຊື້ຂາຍນີ້ ມັນຈະມີບໍລິການເກັບປາຍທາງໃຫ້ເນາະ ມີບໍລິການເກັບປາຍທາງໃຫ້ລູກຄ້າເນາະ ມີບໍລິການເກັບປາຍທາງໃຫ້. ຕົວຢ່າງວ່າລາຄາ 8,500,000 ເນາະ ມີແຕ່ລູກຄ້າໂອນມັດຈຳ 500,000 ເນາະ ສ່ວນ 8 ລ້ານຫັ້ນມີແຕ່ເຄື່ອງໄປຮອດເນາະ ລູກຄ້າເຫັນເຄື່ອງເນາະ ຄົບຊຸດເນາະ ຕາມທີ່ຕົກລົງກັນໄວ້ ແລ້ວກໍມີແຕ່ລູກຄ້າຄ່ອຍໂອນ 8 ລ້ານຫັ້ນມາອີກເນາະ. ອັນນີ້ເປັນບໍລິການເກັບປາຍທາງໃຫ້ລູກຄ້າເນາະ ຫຼືວ່າເຮັດໃຫ້ລູກຄ້າເຊື່ອໝັ້ນເນາະ ວ່າທາງຮ້ານນີ້ມີເຄື່ອງແທ້ ບໍ່ໄດ້ຕົ້ມບໍ່ໄດ້ຕົວະເນາະ. ອັນນີ້ເປັນບໍລິການເກັບປາຍທາງໃຫ້. ແລ້ວເຂົ້າມາອີກຢ່າງທີສອງເນາະ ມາຢ່າງທີສອງແມ່ນທາງຮ້ານຮັບປະກັນຕົວປືນໃຫ້ລູກຄ້າເປັນໄລຍະ 6 ເດືອນເນາະ ໃນໄລຍະ 6 ເດືອນມີຮັບປະກັນໃຫ້ເນາະ ຮັບປະກັນໃຫ້. ເລື່ອງຊຸດເຟຣມ ເລື່ອງກ້ອງ ເລື່ອງວາວແມ່ນຫຍັງເນາະ ມີບ່ອນເປ່ເພແມ່ນທາງຮ້ານຮັບແປງໃຫ້ເນາະ ຮັບແປງ ຮັບເບິ່ງ ຮັບສ້ອມໃຫ້ເນາະ. ສ່ວນສຳລັບລາວເນາະ ສຳລັບລາວແມ່ນທາງຮ້ານຈະປ່ຽນໃໝ່ໃຫ້ເລີຍເນາະ ຖ້າວ່າມັນຍິງບໍ່ຖືກ ກວດແນວໃດກໍມັນເປັນນຳລາວເນາະ ທາງຮ້ານປ່ຽນຕົວໃໝ່ໃຫ້ເລີຍເນາະ ທາງຮ້ານສາມາດປ່ຽນໃໝ່ໃຫ້ໄດ້ເລີຍເນາະ ໂດຍທີ່ບໍ່ໄດ້ເສຍຄ່າແມ່ນຫຍັງເພີ່ມເນາະ ມີແຕ່ໄດ້ຈ່າຍຄ່າຝາກແມ່ນຫຍັງຊື່ໆ ເລື່ອງຄ່າທີ່ເຕີມເງິນແມ່ນຫຍັງມັນບໍ່ມີເນາະ ມີແຕ່ຈ່າຍຄ່າຝາກເທົ່ານັ້ນຊື່ໆເນາະ. ອັນນີ້ເປັນບໍລິການຢ່າງທີສອງເນາະ ຈະອະທິບາຍໃຫ້ລູກຄ້າຮູ້ແບບນີ້ເນາະ. ແລ້ວກໍອີກຢ່າງທີສາມເນາະ ຢ່າງທີສາມແມ່ນໃນໄລຍະເດືອນ 5 ນີ້ເນາະ ທາງຮ້ານເຮົາຈະມີໂປຣໂມຊັນເນາະ ມີໂປຣໂມຊັນເນາະ ແຖມລູກປືນໃຫ້ເນາະ ແຖມລູກປືນໃຫ້ເນາະ ຈາກປົກກະຕິຈະແຖມເປັນກັບໜຶ່ງເນາະ ແລ້ວກໍຊ່ວງໄລຍະເດືອນ 5 ນີ້ຈະແຖມເປັນສອງກັບ ສາມກັບເນາະ ສາມາດແຖມໃຫ້ລູກຄ້າໄດ້ເນາະ ໃນໂປຣໂມຊັນເດືອນ 5 ເນາະ ເດືອນ 5 ນີ້ ລູກຄ້າຜູ້ໃດທີ່ວ່າກຳລັງຕາມຫາຢູ່ເນາະ ຕາມຫາ ຫຼືວ່າກຳລັງຢາກໄດ້ເນາະ ຢາກໄດ້ເປັນເຄື່ອງປືນລົມເດີນປ່ານີ້ກໍທັກມາທາງຮ້ານເນາະ ຈະມີໂປຣໂມຊັນເນາະ ໂປຣໂມຊັນພິເສດໃຫ້ລູກຄ້າເນາະ ໄດ້ລູກປືນສອງກັບ ສາມກັບໄປນຳເນາະ ມັນຈະເປັນອີກຢ່າງທີ່ດີເນາະ ຢ່າງທີ່ດີ ໄດ້ລູກປືນໄປຫຼາຍ ມັນຄຸ້ມເນາະ ມັນຄຸ້ມໃນໄລຍະເດືອນ 5 ນີ້. ສ່ວນເຮົາມາເຂົ້າກ່ຽວກັບເລື່ອງປືນເລີຍເນາະ ເລື່ອງປືນເລີຍ. ມື້ນີ້ກໍຊິມາແນະນຳມີຢູ່ສອງກະບອກເນາະ ສອງກະບອກ ຈະເປັນທາຕິໂກທັງສອງເນາະ ທີ່ຈະມີເປັນຖັງຄາບອນ ແລ້ວກໍມີເປັນຖັງອາລູເນາະ ມັນກໍລາຄາມັນຈະແຕກຕ່າງກັນໜ້ອຍໜຶ່ງເນາະ. ມາເຂົ້າກ່ຽວກັບບອກທີໜຶ່ງເນາະ ຈະເປັນທາຕິໂກເປັນຖັງຄາບອນເນາະ ຖັງຄາບອນ 0.5 ເນາະ ວາວເປັນວາວເຄີລິແກັດດຳເນາະ ຕົວນີ້ວາວຍິງຕົງເລີຍເນາະ ຊຸດເຟຣມເປັນທາຕິໂກເນາະ ທາຕິໂກສາຍງອນ 100% ເນາະ ທາຕິໂກສາຍງອນ 100%. ກ້ອງຈະເປັນກ້ອງເວສຮັນເຕີເນາະ ກ້ອງເວສຮັນເຕີ ຂະໜາດເປັນ 4-14 ເນາະ ຄູນໃຫ້ 44 ເນາະ. ກ້ອງລຸ້ນນີ້ໃຊ້ດີເນາະ ຕົວນີ້ນະ ກ້ອງໃຊ້ດີ ແຈ້ງເນາະ ກ້ອງສາຍດີເນາະ ຕົວນີ້ນະ ແຈ້ງດີ ສາຍດີເນາະ ໃຫ້ລູກຄ້າມັກກໍສາມາດທັກມາໄດ້ເນາະ ຕົວນີ້ນະ. ສ່ວນທ້າຍກໍພັບໄດ້ຄືເກົ່າເນາະ ນະ ສາມາດພັບໄດ້ປົກກະຕິເນາະ ພັບໄດ້ ປັບສັ້ນຍາວກໍໄດ້ເນາະ ເນາະ ເບິ່ງນະ ດຶງສັ້ນດຶງຍາວໄດ້ໝົດນະ ນະ ນະ. ມັນຈະມີແຕ່ລະຂັ້ນແຕ່ລະຂັ້ນອີກເນາະ ມັນຈະມີຈຸດລັອກແຕ່ລະຂັ້ນແຕ່ລະຂັ້ນໃຫ້ມັນພໍດີກັບເຮົາອີກເນາະ. ບໍ່ແມ່ນວ່າເຮົາປັບມາໄດ້ຊິດຶງໄປໄດ້ມາສະບາຍນະ ມັນຈະມີຈຸດທີ່ວ່າມັນຈຸດລັອກຈຸດຄ້າງຂອງມັນນະ. ສົມມຸດມັນມາຈຸດທີໜຶ່ງນະ ມັນຈະຄ້າງແບບນີ້ ຈະດຶງບໍ່ໄດ້ນະ ຈະໄດ້ກົດຕົວນີ້ອີກນະ ກົດຕົວນີ້ແລ້ວຈຶ່ງດຶງໄດ້ອີກ ຫຼືວ່າເຮົາຈຶ່ງປັບເຂົ້າໄດ້ອີກນະ. ມັນ ຈຸດລັອກໃຫ້ມັນແໜ້ນເນາະ ເວລາເຮົາເຕັງໃສ່ບ່າແລ້ວມັນຈຶ່ງແໜ້ນເນາະ. ສ່ວນລາວຈະເປັນລາວ XM8 ນະ ລາວ XM8 ນະ ລາວ XM8 ຍາວ 50 ເຊັນນະ ຍິງລູກເບີ 2 ເນາະ. ສ່ວນເກັບສຽງຈະເປັນເກັບສຽງ Gentech ສີດຳເນາະ Gentech ສີດຳເນາະ ງາມເນາະ ເຂົ້າກັນດີສຸດເນາະ ເຂົ້າກັນດີ. ໃສ່ກ້ອງ West Hunter ນີ້ອີກ ຫຼໍ່ເລີຍເນາະ ເລື່ອງຄວາມງາມຄວາມແມ່ນຍຳບໍ່ຕ້ອງວ່າ. ແຕ່ໂຕນີ້ມັນຈະແພງກວ່າກ້ອງ BSA ໜ້ອຍໜຶ່ງນະ ອັນນີ້ມັນຈະຕົກຢູ່ 10 ລ້ານກັບ 8 ແສນນະ ໃສ່ອັນນະ ກ້ອງ West Hunter ນີ້ນະ. ກ້ອງໂຕນີ້ມັນຈະລາຄາສູງກວ່າກ້ອງ BSA ເນາະ ໂຕນີ້ນະ. ມັນກໍໄລ່ບວກຕາມສິນຄ້າທີ່ວ່າເຮົາປະກອບເນາະ ຫຼືວ່າອຸປະກອນທີ່ເຮົາປະກອບເນາະ ເຮົາປະກອບອຸປະກອນທີ່ມັນແພງໃສ່ເນາະ ເຮົາກໍຕ້ອງໄດ້ເພີ່ມລາຄາອີກໜ້ອຍໜຶ່ງເນາະ. ແຕ່ວ່າທາງຮ້ານເຮົາມັກແທ້ ຢາກໄດ້ຂອງດີແທ້ກໍຈັດໄປເລີຍເນາະ. ອີກຢ່າງກໍມີໂປຣໂມຊັນອີກເນາະ 10 ລ້ານ 8 ແສນ ມີກ້ອງຊູບ ມີລູກປືນ ມີໂມ່ ມີຊຸດໂອລິງເນາະ ພ້ອມກັບລູກປືນແບບນີ້ເລີຍເນາະ. ມີແຕ່ລູກຄ້າຄົນໃດມັກກໍຈັດມາເລີຍເນາະ ຈັດມາເລີຍ. 10 ລ້ານກັບ 8 ແສນເນາະ ສົນໃຈແລ້ວກໍຈັດໄປເນາະ. ສ່ວນມາເຂົ້າກັບກະບອກໂຕທີສອງເນາະ ກະບອກທີສອງຈະເປັນຊຸດຍິງເປັນ Tactico ຄືກັນເນາະ Tactico ເນາະ ຊຸດຍິງມັນຄືກັນເລີຍເນາະ ແຕ່ຖັງຈະເປັນຖັງອາລູ 0.42 ເນາະ ວາວເປັນວາວເຄລິແກັດດຳເນາະ ວາວປັບໃນເນາະ. ອັນນີ້ທ້າຍແມ່ນຫຍັງກໍພັບໄດ້ຄືກັນນະເນາະ ພັບໄດ້ສະບາຍເນາະ ພັບໄດ້ສະບາຍ. ເລື່ອງກ້ອງຈະເປັນກ້ອງມາຄູນເນາະ ກ້ອງອອກໃໝ່ນະ ໂຕນີ້ນະ ກ້ອງມາຄູນອອກໃໝ່ເນາະ ກ້ອງອອກໃໝ່ 3-9x40 ເນາະ ໂຕນີ້ 3-9x40. ລາວກໍຈະເປັນລາວ XM8 ເນາະ ລາວ XM8 ຍິງລູກເບີ 2 ເນາະ ຍາວ 50 ເຊັນເນາະ. ເກັບສຽງກໍເປັນ Gentech ສີດຳເນາະ Gentech ສີດຳ. ກ້ອງລຸ້ນນີ້ມັນຈະດີອີກຢ່າງນະ ມັນຈະມີໄຟນະ ມີໄຟ ເຮົາສາມາດເປີດໄຟໄດ້ນະ ກ້ອງລຸ້ນນີ້ນະ ເປີດໄຟໄດ້ນະ ມັນມີໄຟໃນເລນນະ ຕອນເວລາໃກ້ຊິມືດ ເຮົາສາມາດເປີດໄຟໄດ້ນະ ເປີດໄຟ. ໂຕນີ້ລາຄາຄົບຊຸດເນາະ ລາຄາຄົບຊຸດຕົກຢູ່ 8 ລ້ານກັບ 5 ແສນເນາະ 8 ລ້ານກັບ 5 ແສນເນາະ. ແຕ່ວ່າໃນຊ່ວງໄລຍະນີ້ມັນຈະໄດ້ລູກປືນແຖມໄດ້ຫຼາຍກວ່າເນາະ ຫຼາຍກວ່າປົກກະຕິເນາະ ຈາກກັບດຽວຈະເປັນສອງກັບສາມກັບເນາະ ແຖມໃຫ້ລູກຄ້າເນາະ. ແຕ່ລູກຄ້າຄົນໃດທີ່ກຳລັງເນາະ ຊອກຫາເນາະ ຢາກໄດ້ປືນລົມແມ່ນທັກມາເລີຍເນາະ ທາງຮ້ານເຮົາສາມາດເນາະ ສົ່ງໃຫ້ເນາະ ຫຼືວ່າຈັດໃຫ້ລູກຄ້າໄດ້ເນາະ ຕາມທີ່ລູກຄ້າຕ້ອງການເນາະ. ໃນລາຄາ 8 ລ້ານ 5 ແສນ ມີກ້ອງຊູບ ມີລູກປືນ ມີໂມ່ ມີຊຸດໂອລິງເນາະ ພ້ອມກັບຕົວປືນນີ້ເລີຍເນາະ. ແຕ່ລູກຄ້າຄົນໃດສົນໃຈກໍທັກມາຕາມເບີເນາະ 56707295 ເນາະ 56707295 ເບີແອັບກໍໄດ້ ໂທກໍໄດ້ເນາະ. ລູກຄ້າຄົນໃດສົນໃຈລະທັກມາເລີຍເນາະ 020 567 07295.